ບໍ່ຫຼັງມານີ້ບໍ່ມີຄົນທ່ຽວຫຼາຍເນາະ ແຕ່ວ່າຕອນນີ້ເຂົ້າເວລາ 3 ໂມງນີ້ ບັນຍາກາດນີ້ຄຶກຄື້ນນະ ເລີ່ມມີຄົນທ່ຽວຫຼາຍລະ. ບ່າວຫຼັງຈອດລົດໄວ້ບັກໄກໆ ແລ້ວກໍຍ່າງມາເນາະ. ໂອ້ ບັນຍາກາດຢູ່ເມືອງວັງວຽງນີ້ ຕອນນີ້ເລີ່ມມ່ວນແລ້ວເນາະ. ຕອນສວຍມາຍັງມິດຈີ່ລີ ບໍ່ເຫັນຄົນ ແຕ່ວ່າຕອນນີ້ມ່ວນແລ້ວ ບັນຍາກາດຄຶກຄື້ນຂະໜາດເລີຍ. ບໍ່ຮູ້ວ່າບ່າວຫຼັງຈະປຽກໄດ້ບໍ່ຕອນນີ້. ດຽວຕິດຕາມໄປນຳກັນ ແລ້ວກໍຊົມໄປນຳກັນເນາະ ມ່ວນໄປນຳກັນເລີຍມື້ນີ້. ອັນນີ້ກໍເປັນຄັ້ງແລກຂອງບ່າວຫຼັງທີ່ມາຫຼິ້ນບຸນສົງການ ແລ້ວກໍມາເບິ່ງພາບບັນຍາກາດຢູ່ບຸນສົງການຢູ່ເມືອງວັງວຽງເນາະ. ເປັນຄັ້ງແລກເລີຍທີ່ໄດ້ມາ. ຜ່ານມາກໍເຄີຍໄປຫຼວງພະບາງເນາະ ແຕ່ວ່າວັງວຽງນີ້ຍັງບໍ່ເຄີຍມາຈັກເທື່ອນະ ຫຼິ້ນບຸນສົງການ. ອັນນີ້ກໍເປັນຄັ້ງແລກທີ່ໄດ້ມາເນາະ. ບັນຍາກາດກໍປ້າ ກໍມ່ວນຫຼາຍນະ ຄືທີ່ໄດ້ເຫັນນຳກັນເລີຍ. ບໍ່ຮູ້ວ່າຂະບວນນີ້ຈະໄປຮອດໃສເນາະ. ບ່າວຫຼັງກໍຈອດລົດຢູ່ຕັ້ງວ່າສີ່ແຍກຕະຫຼາດມືດ ຍ່າງນຳຂະບວນນີ້ໄປເລີຍ. ກໍຕິດຕາມໄປນຳກັນວ່າຈະໄປຮອດໃສເນາະ. ບໍ່ຮູ້ວ່າຈະໃກ້ຫຼືວ່າໄກນະ. ຮັລໂຫຼ ສະບາຍດີ. ສະບາຍດີ. ໂອ້ ໜ້າຈະເປັນຂະບວນແຫ່ນາງສັງຂານບໍ? ດຽວບ່າວຫຼັງຈະນຳໄປເບິ່ງເນາະ. ດ້ານໜ້າກໍເຫັນນາງສັງຂານ. ອໍ ໜ້າຈະແມ່ນຂະບວນແຫ່ນາງສັງຂານເນາະ. ອັນແມ່ ຂໍຖາມເດ້ ອັນນີ້ຂະບວນຫຍັງນະ? ແຫ່ນາງສັງຂານ. ແຫ່ນາງສັງຂານປະຈຳຢູ່ເມືອງວັງວຽງ. ແມ່ນ. ຄ້າຍຄືຫຼວງພະບາງເດ້. ຄືກັນ. ໂດຍໆ ໄປຮອດໃສນີ້ໄກບໍ່? ໄກ. ນຳໄປເບິ່ງກັນ ໄກຫຼາຍ. ອັນນີ້ຈະເປັນຂະບວນແຫ່ນາງສັງຂານເນາະ ປະຈຳຢູ່ເມືອງວັງວຽງ ແຂວງວຽງຈັນເນາະ. ກະຄ້າຍຄືຢູ່ຫຼວງພະບາງກັນເນາະ. ເຫັນນາງສັງຂານແລ້ວນະ ດຽວຈະໄປເບິ່ງວ່ານາງສັງຂານຢູ່ເມືອງວັງວຽງນີ້ຈະສວຍງາມສ່ຳໃດນະ. ດຽວຈະໄດ້ກໍຕິດຕາມໄປເບິ່ງນຳກັນເລີຍ. But I think this is, like, probably so much better. ໂອ້ ສາວວັງວຽງມີແຕ່ຜູ້ງາມຂະໜາດເລີຍ. ຕອນນີ້ບ່າວຫຼັງກະຍ່າງມາຮອດຂະບວນລົດແຫ່ນາງສັງຂານແລ້ວເນາະ. ເບິ່ງນາງສັງຂານຢູ່ເມືອງວັງວຽງນີ້ ປາດ ແຕ່ຜູ້ງາມຂະໜາດເນາະ. ເວລາຍິ້ມນີ້ໜ້າຮັກຂະໜາດເລີຍ. Hello. ໂອ້ຍ ບ່າວຝຣັ່ງກໍຢືນເບິ່ງນະ. ຍິ້ມຫວານໆ ຍິ້ມຫວານໆ ນາງສັງຂານ. ໜ້າຈະແຫ່ມາຮອດນີ້ບໍ່ເນາະ ບ່າວຫຼັງກໍບໍ່ແນ່ໃຈ. ດຽວຕິດຕາມແລ້ວກໍລໍເບິ່ງນຳກັນວ່າ ຂະບວນນາງສັງຂານນີ້ຈະເຂົ້າໃນວັດນີ້ຫຼືບໍ່ເນາະ. ແຕ່ວ່າສັງເກດເບິ່ງນາງສັງຂານນີ້ມີແຕ່ຜູ້ງາມໝົດເລີຍ. I don't know what it is exactly, but maybe she will choose the winner. Yeah, maybe. Because it looked like a election. But you know, like a Miss America. ຢູ່ສີ່ແຍກແຕ່ລະຈຸດນີ້ກໍມີເຈົ້າໜ້າທີ່ຕຳຫຼວດນະ ມາອຳນວຍຄວາມສະດວກເສັ້ນທາງໃຫ້ມາເບິ່ງຄວາມລະບຽບນະ. ເມື່ອກີ້ບ່າວຫຼັງບໍ່ຮູ້ຂີ່ລົດນຳກົ້ນມານີ້ ເຂົາເຈົ້າເວົ້າໃຫ້ ບໍ່ໃຫ້ຂີ່ລົດນຳກົ້ນເນາະ. ແລ້ວ So I saw the parade now. I just follow it a little bit to see where they go, what they doing. ເຂົາເວົ້າຫຼັງຍ່າງມານີ້ໄກຂະໜາດເລີຍ ຍ່າງມາ ຍ່າງນຳຂະບວນມາຈົນຮອດເຂົ້າບ່ອນເຂົ້າວັດນີ້ເລີຍເນາະ. ແຕ່ວ່າມື້ກ່ອນນີ້ບ່າວຫຼັງຕອນໄປຖ່າຍຄລິບຕອນຊ້ອມປະກວດນາງສັງຂານນີ້ ບ່າວຫຼັງຮູ້ຈັກຄູ່ໜຶ່ງເນາະ ລາວກໍເຂົ້າງານປະກວດຄືກັນ ຊື່ນ້ຳຫອມ ແຕ່ວ່າຕອນນີ້ບ່າວຫຼັງກໍເບິ່ງລາວ ຊອກລາວຢູ່ເນາະ ແຕ່ວ່າບໍ່ເຫັນເທື່ອ. ຫຼືວ່າອາດຈະຢູ່ໃນກ້ອງນີ້ ແຕ່ວ່າບ່າວຫຼັງບໍ່ເຫັນເນາະ. ຕອນນີ້ກໍມາຮອດຈຸດທີ່ແຫ່ນາງສັງຂານມາເຖິງແລ້ວເນາະ. ຂະບວນແຫ່ກໍຈະມາສິ້ນສຸດຢູ່ນີ້ເນາະ. ະກວດນາງສັງຂານນັ້ນນະ. ນາງສັງຂານປີນີ້ກະຂີ່ເສືອເນາະ. ອໍ ເຫັນສາວນ້ຳຫອມແລ້ວເນາະ. ຮັລໂຫຼ ໜຶ່ງ ສອງ ສາມ ສີ່ ຕອນນີ້ບັນດາຂະບວນນ້ອງນາງສັງຂານປະຈຳປີ 2025 ໄດ້ຄ່ອຍເຄື່ອນເຂົ້າມາທີ່ວັດມະຫາທາດດອນໄຊ ເຈົ້າ. ຕອນນີ້ຂະບວນແຫ່ນາງສັງຂານກະໄດ້ມາຮອດທີ່ວັດແລ້ວເນາະ. ບ່າວຫຼັງກໍຮູ້ກັນວ່າຢູ່ນີ້ແມ່ນວັດ ຊື່ວັດວ່າຈັ່ງໃດນະ. ເອົານາງສັງຂານເຂົ້າມານັ່ງຢູ່ທີ່ນີ້ເນາະ. ເອົາເຂົ້າມາເນາະ. ບ່າວຫຼັງກຳລັງຊອກ ຫາ 23 ນາງ ແມ່ນທາງຫຼັງ ນາງສັງຂານທີ່ອັນຊື່ນ້ຳຫອມຫັ້ນນະ. ໂຕທີໜຶ່ງ ມີແຕ່ຄູ່ງາມໆມາເນາະ ຄູ່ງາມຄູ່ໜ້າຮັກໝົດເລີຍ. ເຈັດນາງຢູ່ທາງໜ້າ ສາມນາງທາງນີ້ ສາມນາງທາງນີ້. ໂອເຄເນາະ ຕອນນີ້ກໍກຳລັງຈະກັບໄປບ່ອນທີ່ບ່າວຫຼັງຈອດລົດຢູ່ເນາະ. ບ່າວຫຼັງຍ່າງມານີ້ກໍປາໂທ້ໄກເນາະ ໄກສົມຄວນເນາະ ຍ່າງນຳຂະບວນແຫ່ນາງສັງຂານມາ ກວ່າຈະມາຮອດນີ້. ນີ້ກໍເປັນພາບບັນຍາກາດເນາະ ຂະບວນແຫ່ນາງສັງຂານຢູ່ເມືອງວັງວຽງ ແຂວງວຽງຈັນເນາະ. ເຊິ່ງວ່າບ່າວຫຼັງກໍໄດ້ມາເຫັນຂະບວນເປັນຄັ້ງແລກເນາະ ເພາະວ່າບ່າວຫຼັງກໍຫາໄດ້ມາຫຼິ້ນສົງການເປັນຄັ້ງແລກເນາະ ຢູ່ທີ່ເມືອງວັງວຽງ. ພໍດີໄດ້ມາເຫັນຂະບວນແຫ່ນາງສັງຂານ ກໍເລີຍວ່າເກັບພາບບັນຍາກາດນຳມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ຕອນນີ້ບ່າວຫຼັງກໍກຳລັງຈະຍ່າງເຂົ້າໄປເອົາລົດເນາະ ເຊິ່ງວ່າລົດຂອງບ່າວຫຼັງກໍຈອດຢູ່ໄກ. ໂອເຄເນາະ ຄລິບນີ້ກໍບ່າວຫຼັງກໍພາມາເບິ່ງຂະບວນແຫ່ນາງສັງຂານຢູ່ເມືອງວັງວຽງ. ດຽວຄລິບຕໍ່ໄປເນາະ ບ່າວຫຼັງຈະໄປໃສ ຈະເດີນທາງໄປໃສ ຈະຖ່າຍຄລິບຫຍັງ ກໍມີແຕ່ຕິດຕາມເບິ່ງຕໍ່ໄປເນາະ. ສ່ວນຄລິບນີ້ບ່າວຫຼັງຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເນາະ. ດຽວເຈີກັນໃໝ່ຄລິບຕໍ່ໄປ.